ສະບາຍດີພີ່ນ້ອງທີ່ຮັກຂອງພະເຈົ້າທຸກໆທ່ານ. ຍິນດີຕ້ອນຮັບເຂົ້າສູ່ລາຍການພາສາຊາວບ້ານ, ຊຶ່ງເປັນລາຍການທີ່ບອກເລົ່າຂ່າວດີ. ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ກໍແມ່ນວັນເສົາ ວັນທີ 24 ເດືອນມົກກະລາ ປີ 2026 ກ່ອນເດືອນແລ້ວໄດ໋ນີ້ເນາະ. ໂອເຄ ປີໃໝ່ກໍໃກ້ຊິໄດ້ກາຍເປັນປີເກົ່າແລ້ວ. ໂອເຄເນາະ ພີ່ນ້ອງທີ່ຮັກຂອງພະເຈົ້າຢູ່ທາງນອດຄາໂຣໄລນາ ພາຍໃນອາທິດນີ້ລະແມ່ນໜາວເຢັນ, ແຕ່ສຳລັບຢູ່ໃນວັນເສົາ ແລະກໍວັນທິດນີ້ ໄດ້ຍິນຂ່າວທາງອາກາດບອກວ່າຈະໜາວ ແລະກະເຢັນຫຼາຍເນາະ ແລະກະຈະມີສະໂນ ແລະກະມີຝົນນ້ຳກ້ອນອີກດ້ວຍເນາະ. ຈັ່ງຊັ້ນພວກເຮົາຈຶ່ງມີຄວາມລະມັດລະວັງສູງ. ຢູ່ທາງລັດຖະບານເພິ່ນກໍພາກັນເອົາລົດໄປຫວ່ານນ້ຳເກືອຕາມຖະໜົນຫົນທາງ ເພື່ອວ່າໃຫ້ມັນເປື່ອຍງ່າຍຫຍັງຕ່າງໆ. ຟັງເບິ່ງ ຖ້າວ່າລາຍການພວກເຮົາຫາກຈົບລົງຢ່າງກະທັນຫັນບໍ ຫຍັງຕ່າງໆ ກໍສະແດງວ່າແມ່ນໄຟເພິ່ນມອດເດີ ພີ່ນ້ອງເດີ. ໂອເຄ ມື້ນີ້ພວກເຮົາຢູ່ນຳກັນໄປສາກ່ອນເນາະ. ທາງພີ່ນ້ອງເດ ເປັນແນວໃດ ໜາວບໍ່? ໄດ້ຍິນຂ່າວທາງລູກຫຼານຢູ່ທາງສະຫວັນນະເຂດ ຢູ່ທາງແຖວທາງໃຕ້ ເພິ່ນກໍບອກວ່າເລີ່ມໜາວແລ້ວເດ້ ມີໜາວແລ້ວວ່າຊັ້ນ. ທາງແຖວນັ້ນກໍໄດ້ໜາວໆ ຮ້ອນໆ ກັບໄປກັບມາເນາະ. ໂອເຄ ກໍເຫັນໃຈພີ່ນ້ອງພວກເຮົາ, ຈັ່ງໃດກໍພາກັນຮັກສາສຸຂະພາບເດີ, ຜູ້ໃດກໍໄດ້ໃຫ້ພາກັນຢູ່ດີມີແຮງ. ແລະກໍໄດ້ຖາມພີ່ນ້ອງໃນອາທິດແລ້ວນີ້ ກ່ຽວກັບເລື່ອງວ່າລາຍການພວກເຮົາຫັ້ນມັກຢາກໃຫ້ເອົາໂມງເກົ່ານີ້ບໍ່? ແລະກໍພີ່ນ້ອງ 100 ເປີເຊັນທີ່ວ່າສົ່ງຂ່າວມາເນາະ ກໍຄືວ່າໃຫ້ເອົາໂມງເກົ່ານີ້ແຫຼະ ເພິ່ນວ່າ ບໍ່ຕ້ອງຍ້າຍໄປທາງອື່ນ ຍັງມັກຢູ່ໂມງນີ້ ກໍເລີຍວ່າຈັດໃສ່ໂມງເກົ່າເຮົານີ້ເນາະ. ໂອເຄ ເບິ່ງເດີ ຢາກຖາມຂ່າວ ຖາມສະບາຍດີທີ່ພີ່ນ້ອງພາກັນເຂົ້າມາ ແລ້ວກະລູກສາວໄດ້ເຂົ້າມາເນາະ ໄພວັນ ສະບາຍດີ ແລ້ວກະຄຳປະສົງ ຢູ່ທາງສະຫວັນນະເຂດເນາະ ຂອບຄຸນສັນເສີນພະເຈົ້າ ແລ້ວກະແມ່ຕູ້ໃນເຮືອນນີ້ເພິ່ນເຂົ້າທັນເຂົ້າໄດ້ບໍ່ຫຼືບໍ່? ຄັນແມ່ນເຂົ້າທັນກໍຖາມສະບາຍດີເດີ. ໂອ້ ເຂົ້າໄດ້ ຍົບເຈືອເຫັນເພິ່ນມາເລີຍ ເພິ່ນເຂົ້າມາ ຂອບຄຸນສັນເສີນພະເຈົ້າເນາະ. ຕຽມໄດ້ເພິ່ນກໍໄດ້ ເພາະວ່າມັນຊິໜາວເດ້ ແລະກໍພາກັນເວົ້າກັນໄວ້ແລ້ວ ຖ້າຫາກວ່າເຫັນສະໂນຕົກຫຼາຍບໍ່ ຫຼືວ່ານ້ຳກ້ອນຕົກມາຈັບຢູ່ຕາມຕົ້ນໄມ້ຫຍັງຕ່າງໆ ກໍຊິຖ່າຍຮູບໃຫ້ເບິ່ງເດີພີ່ນ້ອງເດີ ພີ່ນ້ອງລູກຫຼານພວກເຮົາ. ໂອເຄ ພີ່ນ້ອງທີ່ຮັກຂອງພະເຈົ້າ ໂອ້ ນີ້ ສັງພົມມະຈັນ ແຖວອາລາບາມາເຮົາໄດ໋ນີ້ ຂອບຄຸນສັນເສີນພະເຈົ້າ. ໂອເຄ ພີ່ນ້ອງທີ່ຮັກຂອງພະເຈົ້າ ມື້ນີ້ຂ້າພະເຈົ້າຊິໄດ້ພາພີ່ນ້ອງໄປພິສູດເບິ່ງ ມີເລື່ອງໜຶ່ງທີ່ອົງພະເຢຊູຄຣິດໄດ້ກ່າວ ເພື່ອຕອບຄຳສົງໄສ ແລະກະຄຳທີ່ຂັດຂ້ອງຢູ່ໃນໃຈຂອງພວກຟາຣິຊາຍເນາະ ກ່ຽວກັບເລື່ອງການທີ່ພະອົງໄດ້ຊົງເອົາໃຈໃສ່ພວກທີ່ຫຼົງເສຍຫາຍໄປ, ພວກທີ່ເປັນຄົນບາບຫຍັງຕ່າງໆ. ສ່ວນຫຼາຍພວກນັກທຳລະເຂົາເຈົ້າບໍ່ຄ່ອຍພົວພັນກັບພວກທີ່ເຂົາເຈົ້າຖືວ່າເປັນຄົນບາບຄົນຫຍັງ, ແຕ່ວ່າອົງພະເຢຊູຄຣິດພັດມີການພົວພັນ. ສິ່ງທີ່ພວກເຮົາຈະໄດ້ພາກັນຄົ້ນຄວ້າສຶກສາໃນສຳລັບມື້ນີ້ນັ້ນກໍຄື ເລື່ອງດຽວ ແຕ່ເປັນຫຍັງຈຶ່ງມີສາມຄຳອຸປະມາຢູ່ໃນພະຄຳພີລູກາບົດທີ 15? ອັນນີ້ຫຼາຍຄົນອາດຈະບໍ່ທັນໄດ້ຄິດເຖິງ, ແຕ່ຂ້າພະເຈົ້າໄດ້ສຶກສາມານີ້ 2-3 ປີມານີ້ ຂ້າພະເຈົ້າຄຳນຶງແລ້ວກໍຄິດເຖິງຢູ່, ຂ້າພະເຈົ້າກໍຄົ້ນຄວ້າເບິ່ງຫຼາຍໆນັກປາດອາຈານເພິ່ນ ກໍບໍ່ມີຜູ້ໃດເວົ້າເຖິງ. ຈັ່ງຊັ້ນ ອັນນີ້ແມ່ນຄວາມເຂົ້າໃຈຂອງຂ້າພະເຈົ້າວ່າ ດ້ວຍເຫດຜົນແນວໃດພະເຢຊູຄຣິດຈຶ່ງໄດ້ຍົກເອົາສາມແບບຢ່າງອັນນີ້ມາເນາະ. ເຮົາຊິໄດ້ສຶກສາຄົ້ນຄວ້າເບິ່ງນຳກັນ. ອັນທຳອິດ ພະອົງໄດ້ຍົກເອົາເລື່ອງກ່ຽວກັບເລື່ອງແກະທີ່ຫຼົງເສຍໄປເນາະ, ແກະທີ່ຫຼົງເສຍໄປ ເພິ່ນວ່າ. ບັດອັນທີສອງ ເພິ່ນມາເວົ້າກ່ຽວກັບເລື່ອງເງິນທີ່ເສຍໄປ ແລະ ອັນທີສາມ ເວົ້າກ່ຽວກັບເລື່ອງລູກທີ່ຫຼົງທາງຊີວິດ. ແລະ ຢູ່ໃນທັງສາມນີ້ ແມ່ນມີອັນໜຶ່ງທີ່ສຳຄັນທີ່ສຸດເນາະ ກໍຄືແມ່ນມີເຈົ້າຂອງທັງນັ້ນ. ແຕ່ວ່າພະເຢຊູຄຣິດໄດ້ຍົກສາມຢ່າງນີ້ມາ, ພະອົງຕ້ອງມີພະປະສົງແນວໃດແນວໜຶ່ງ ຢາກໃຫ້ພວກເຮົາໄດ້ພິຈາລະນາວ່າເປັນຫຍັງພະອົງຈຶ່ງໄດ້ຍົກເອົາທັງສາມຢ່າງນີ້ເນາະ. ໂອເຄ ພວກເຮົາຊິພາກັນຄົ້ນຄວ້າເບິ່ງ ແລະ ພີ່ນ້ອງສຶກສາໄປນຳ ແລະກະພິນິດພິຈາລະນາເດີ. ອັນນີ້ຂ້າພະເຈົ້າຄິດວ່າຊິເປັນການດີທີ່ພວກເຮົາຊິໄດ້ພາກັນຮຽນຮູ້ນຳກັນເນາະ. ຄຳຖາມທີ່ຂ້າພະເຈົ້າຖາມ ເພື່ອໃຫ້ພີ່ນ້ອງຄິດກ່ຽວກັບການທີ່ພວກເຮົາຈະໄດ້ນຳມາຄົ້ນຄວ້າຢູ່ໃນສາມຄຳອຸປະມານີ້ ນັ້ນກໍຄື ຄົນກັບຄືນມາຫາພະເຈົ້າດ້ວຍວິທີທາງສາມປະເພດໃຫຍ່ໆທີ່ສຳຄັນ. ນີ້ ຄົນມາຫາອົງພະຜູ້ເປັນເຈົ້າ ມາເຊື່ອໃນອົງພະຜູ້ເປັນເຈົ້ານີ້ ມາຫຼາຍວິທີທາງ, ແຕ່ວ່າວິທີທາງທີ່ໃຫຍ່ໆ ຂ້າພະເຈົ້າຄິດວ່າແມ່ນຢູ່ໃນສາມຄຳອຸປະມາທີ່ພະເຢຊູຄຣິດໄດ້ຍົກມານີ້ເນາະ. ເຮົາຊິພາກັນເບິ່ງເດີ, ເຮົາຊິພາກັນເບິ່ງ. ພະອົງໄດ້ສະເດັດມາໂຜດໄພ່ພົນຂອງພະອົງ. ຢ່າລືມ, ຄັນແມ່ນພີ່ນ້ອງຄິດເຖິງພະເຢຊູຄຣິດຍາມໃດຫັ້ນນະ, ໃຫ້ເຂົ້າໃຈເຖິງການທີ່ພະອົງຊົງສະເດັດມາ. ການທີ່ພະອົງຊົງສະເດັດມາໃນໂລກນີ້ ບໍ່ແມ່ນວ່າມາຕັ້ງສາສະໜາໃໝ່, ບໍ່ແມ່ນເດ້. ບໍ່ແມ່ນວ່າມາບອກວ່າເຮັດພິທີກຳພິທີການອັນນີ້ໃຫ້ ຈັ່ງຊັ້ນຈັ່ງຊີ້, ບໍ່ແມ່ນ. ພະອົງຊົງມາເພື່ອປະທານຊີວິດນິລັນດອນໃຫ້ກັບພວກເຮົາ. ພະອົງມາເພື່ອໂຜດໄພ່ພົນຂອງພະອົງເນາະ. ເທວະທູດໄດ້ບອກນາງມາຣີກ່ຽວກັບເລື່ອງການສະເດັດມາປະຕິສົນທິຂອງອົງພະເຢຊູຄຣິດໃນຕອນນັ້ນ ເພິ່ນວ່າແນວໃດ? ພະອົງຈະຊ່ວຍໄພ່ພົນຂອງພະອົງໃຫ້ພົ້ນຈາກບາບທັງປວງຂອງພວກເຂົາ, ຢູ່ໃນມັດທາຍບົດທີ 1 ຂໍ້ທີ 21. ຈັ່ງຊັ້ນ ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ພວກເຮົາຈະຕ້ອງໄດ້ຄຳນຶງເຖິງອັນສິ່ງທີ່ສຳຄັນທີ່ສຸດ, ຄັນແມ່ນເວົ້າກ່ຽວກັບເລື່ອງອົງພະເຢຊູຄຣິດ, ແມ່ນພະອົງຊົງສະເດັດມາຊ່ວຍ, ມາໂຜດ, ເພາະວ່າພະອົງຊົງແມ່ນພະຜູ້ໂຜດເນາະ. ໂອເຄ, ພະອົງຊົງສະເດັດມາໂຜດຜູ້ທີ່ຫຼົງທາງຊີວິດເດີ. ຜູ້ໃດກໍຕາມ ຄຳວ່າຮູ້ຈັກວ່າຕົນເອງຫຼົງທາງຊີວິດ, ຜູ້ນັ້ນຊິຢາກຄືນຫາພະເຈົ້າ. ຈັ່ງຊັ້ນ ພວກເຮົາຊິມາເບິ່ງ ພິຈາລະນາກັນເບິ່ງໃນທີ່ນີ້ເນາະ, ເຮົາມາເບິ່ງນຳກັນເດີ. ດ້ວຍວ່າບຸດມະນຸດໄດ້ມາກໍເພື່ອຊອກຫາ ແລະ ໂຜດເອົາອັນທີ່ຫຼົງເສຍໄປນັ້ນໃຫ້ລອດພົ້ນ. ນີ້ເດ້, ຄັນຜູ້ໃດກໍຕາມບອກວ່າ ໂອ້ ຂ້ອຍເຮັດດີກໍໄດ້ດີແລ້ວ, ຂ້ອຍເປັນຄົນດີຢູ່ແລ້ວ ທຽບໃສ່ຜູ້ອື່ນ, ຂ້ອຍກໍໂອເຄຢູ່ແລ້ວ, ຂ້ອຍບໍ່ໄດ້ເຮັດຜິດຫຍັງ, ຂ້ອຍບໍ່ໄດ້ເປັນຄົນຜິດຄົນບາບຫຍັງ, ຄົນພວກນັ້ນຊິບໍ່ປາດຖະໜາອົງພະຜູ້ເປັນເຈົ້າ. ເຂົາຊິຄິດວ່າເຂົາຊິອາໄສຄຸນງາມຄວາມດີເຂົາເອງໄປເຖິງພະອົງ. ແຕ່ໃນສາຍພະເນດຂອງພະເຈົ້າຫັ້ນນະ, ເຮົາເປັນຄົນຜິດຄົນບາບເດ້. ເປັນຄົນທີ່ເປິເປື້ອນ, ເປັນຄົນທີ່ບໍ່ບໍລິສຸດ, ບໍ່ສາມາດທີ່ໄປຫາພະອົງໄດ້. ຍ້ອນຄືແນວນັ້ນ ພະອົງຈຶ່ງສະເດັດມາ. ຖ້າຫາກວ່າໃນໂລກນີ້ຫັ້ນນະ, ມະນຸດຫາກສາມາດພົ້ນດ້ວຍທາງອື່ນ, ພະເຢຊູຈະບໍ່ສະເດັດມາ. ຖ້າຫາກວ່າມະນຸດພົ້ນດ້ວຍທີ່ວ່າຮັ່ງມີແລ້ວໄດ້ໄປສະຫວັນ, ຫຼືວ່າພົ້ນດ້ວຍທີ່ວ່າເຮັດດີແລ້ວໄດ້ໄປສະຫວັນ, ຫຼືວ່າເຄັ່ງຄັດໃນສາສະໜາໃດໜຶ່ງແລ້ວໄດ້ໄປສະຫວັນ, ຖ້າຫາກວ່າເປັນຍ້ອນແນວນັ້ນ, ພະເຢຊູຈະບໍ່ສະເດັດມາ. ແຕ່ຍ້ອນວ່າພະອົງຊົງຮູ້ຈັກວ່າມະນຸດບໍ່ສາມາດທີ່ຈະເຮັດໃຫ້ຕົນເອງບໍລິສຸດໄດ້ດ້ວຍວິທີທາງໃດກໍຕາມ ແລະ ບໍ່ມີມະນຸດຜູ້ໃດທີ່ຈະຊ່ວຍໄດ້, ອົງພະຜູ້ເປັນເຈົ້າຈຶ່ງໄດ້ສະເດັດມາຮ່ວມຊາດມະນຸດ, ເພື່ອວ່າມະນຸດຈະສາມາດໄປເຖິງພະອົງໄດ້ໂດຍຜ່ານມາທາງພະອົງ. ອັນນີ້ແມ່ນສຳຄັນເດີພີ່ນ້ອງເດີ. ພວກເຮົາຊິພາກັນສັງເກດເບິ່ງ ຢູ່ໃນລູກາບົດທີ 15 ຂໍ້ທີ 1 ຫາທີ 7 ແມ່ນ ແກະທີ່ຫຼົງເສຍໄປໄດ້ກັບຄືນມາໄດ້ຢ່າງໃດ? ນີ້ເດ້ ເດີ ໂຕທີ່ເປັນແກະຂອງຕົນເອງຫັ້ນເນາະ ຊິຈື່ສຽງຂອງເຈົ້າຂອງ, ຈື່ບໍ່? ພະເຢຊູຄຣິດເພິ່ນກໍຍັງເວົ້າ ແກະຂອງເຮົາຈະໄດ້ຍິນສຽງຂອງເຮົາ ແລະກໍຈື່ສຽງເຮົາ, ເຮົາກໍຮູ້ຈັກແກະຂອງເຮົາ. ນີ້ເດ້ ຟັງຄັກ ໃນເມື່ອຈື່ແລ້ວເປັນແນວໃດ? ແກະຂອງເຮົາກໍຈະຕາມເຮົາມາ. ຈັ່ງຊັ້ນ ໃນເມື່ອພະອົງຊົງຍົກຕົວຢ່າງກ່ຽວກັບເລື່ອງນີ້ ນີ້ແມ່ນສຳຄັນຫຼາຍ ກ່ຽວກັບເລື່ອງທີ່ວ່າພະອົງເວົ້າວ່າ ໃນເມື່ອແກະຫາກຫຼົງເສຍໄປ ແລ້ວຜູ້ລ້ຽງຈະໄດ້ນຳໄປຊອກຫາເອົາ. ໃນພະຄຳພີຕອນນີ້ມີຄຳສອນຫຼາຍແນວ ຊຶ່ງຈະພົວພັນກ່ຽວກັບເລື່ອງແກະທີ່ເພິ່ນປະໄວ້, ໂດຍສະເພາະເພິ່ນແນໃສ່ກ່ຽວກັບພວກນັກທຳຫຍັງຕ່າງໆ. ເຮົາຊິບໍ່ເວົ້າເຖິງເລື່ອງນັ້ນເດ, ເຮົາຊິເວົ້າກ່ຽວກັບເລື່ອງໄດ້ສິ່ງທີ່ເສຍໄປຫັ້ນກັບຄືນມາ. ໃນເມື່ອເພິ່ນເວົ້າກ່ຽວກັບເລື່ອງແກະທີ່ຫຼົງເສຍໄປ, ຜູ້ລ້ຽງແກະນຳໄປຊອກຫາ, ເອີ້ນຫາເນາະ, ແລ້ວແກະໄດ້ຍິນສຽງ ແລ້ວກໍຮ້ອງຕອບ ແລ້ວກໍກັບຄືນມາຫາເຈົ້າຂອງ. ອັນນີ້ແມ່ນຢູ່ໃນສະພາບປຽບດັ່ງທີ່ວ່າຄົນຄືນມາຫາພະເຈົ້າໂດຍທີ່ວ່າມີປະສົບການ ແລ້ວກໍເຂົ້າໃຈເນາະ. ຍົກຕົວຢ່າງ ຍ້ອນໄດ້ຍິນສຽງປ່າວປະກາດຂ່າວດີ ນີ້ເດ້. ໂອ້ ຜູ້ທີ່ເປັນແກະຂອງພະເຈົ້ານີ້ ລາວຊິບໍ່ປະຕິເສດເດ້, ລາວຊິພິນິດພິຈາລະນາແລ້ວ ໂອ້ ນີ້ແມ່ນແທ້ໃດ໋ ອົງພະເຢຊູນີ້ແມ່ນພະຜູ້ໂຜດໃຫ້ພົ້ນເດ້. ຖ້າຫາກວ່າບັດຜູ້ທີ່ບໍ່ແມ່ນແກະຂອງພະອົງນະຈະປະຕິເສດ, ບໍ່ຈື່ເດ້ ສຽງນີ້ບໍ່ຈື່. ເວົ້າເລື່ອງຂອງພະເຈົ້າ ເລື່ອງຂອງພະເຢຊູນີ້ ໂອ້ຍ ບໍ່ຈື່ແລ້ວ ບໍ່ເຂົ້າໃຈແລ້ວ ບໍ່ຫົວຊາແລ້ວ. ບໍ່ຢາກຟັງເລີຍນະ. ອັນນັ້ນບໍ່ແມ່ນແກະຂອງພະອົງ. ຜູ້ທີ່ເປັນແກະຂອງພະອົງ ໄດ້ຍິນແລ້ວຈະຈື່ເນາະ ຈະເຂົ້າໃຈ ຈະສົນໃຈ ຍ້ອນໄດ້ຍິນຄຳພະຍານຈາກຜູ້ອື່ນນີ້ເດ. ລາງເທື່ອໄດ້ຍິນມີຄົນມາເວົ້າຈັ່ງຊັ້ນຈັ່ງຊີ້ນີ້ ພວກທີ່ມາຫາອົງພະຜູ້ເປັນເຈົ້າ ເໝືອນແກະໄດ້ຍິນສຽງຂອງເຈົ້າຂອງທີ່ເອີ້ນນັ້ນ. ອັນນີ້ກໍແມ່ນວິທີທາງໜຶ່ງໄດ໋ເນາະ ກໍຄືໄດ້ຍິນໝູ່ເວົ້າສູ່ຟັງວ່າ ຊີວິດທີ່ເຮົາໄດ້ເຊື່ອໃນອົງພະຜູ້ເປັນເຈົ້ານີ້ ເປັນຊີວິດທີ່ ໂອ້ ສະຫງົບສຸກຢູ່ໃນຊີວິດຈິດໃຈ ແລະ ມີຄວາມຫວັງໃນພະອົງແທ້ໆ ຮູ້ສຶກວ່າມີຊີວິດປ່ຽນແປງ ຄວາມຮັກກໍຈະເລີນຂຶ້ນ ແລະ ຮູ້ສຶກວ່າດຽວນີ້ທຸກສິ່ງທຸກຢ່າງເຮົາກໍມີຄວາມອົດທົນ ແລ້ວກໍພາກພຽນ ແລະ ກໍລະນຶກເຖິງພະອົງ ແລ້ວເຮັດໃຫ້ຜູ້ອື່ນນະຢາກໄດ້ຊີວິດອັນນັ້ນນຳ. ໃນເມື່ອຜູ້ອື່ນໄດ້ຍິນແນວນັ້ນຫັ້ນນະ ໃນເມື່ອມີຄວາມສົນໃຈໃນເລື່ອງພະເຈົ້າ ສົນໃຈໃນເລື່ອງຊີວິດໃໝ່ ຜູ້ນັ້ນຄືກັນກັບແກະຂອງອົງພະເຢຊູຄຣິດໄດ໋ ທີ່ວ່າໄດ້ຍິນສຽງ ເຊິ່ງຕົນເອງໄດ້ຫຼົງທາງມາເຫິງແລ້ວຫັ້ນນະ. ໂອເຄ ຫຼືວ່າບາງຄັ້ງໄດ້ຍິນການເທດສະໜາເນາະ ໄດ້ຟັງການເທດສະໜາເພິ່ນ ໂອ້ ຄືບໍ່ເຄີຍໄດ້ຍິນນາ ກ່ຽວກັບເລື່ອງນີ້ ຄືວ່າລະອຽດແທ້ບາດນີ້ ພະເຢຊູນີ້ແມ່ນພະເຈົ້າແທ້ໄດ໋ນີ້. ຜູ້ທີ່ເຂົ້າໃຈຢ່າງນັ້ນຫັ້ນນະ ແມ່ນປຽບຄືດັ່ງທີ່ແກະໄດ້ຍິນສຽງເຈົ້າຂອງໄດ໋ ຢາກຄືນມາຫາເດ້ ຢາກຕິດຕາມ ຫຼືວ່າຍ້ອນການອ່ານພະຄຳພີ ການສຶກສາພະຄຳພີ. ລາງເທື່ອໝູ່ເຊີນໄປຮຽນພະຄຳພີນຳ ລາງເທື່ອ ໂອ້ຍ ບໍ່ຢາກໄປຮຽນປານໃດ ແຕ່ຜົນສຸດທ້າຍ ໄປລອງເບິ່ງ ໄປໂລດ ໂອ້ ຄັກໄດ໋ນີ້ເອີຍ. ແມ່ນແທ້ໄດ໋ນີ້ ແມ່ນປຽບເໝືອນຄືວ່າໄດ້ຍິນສຽງຂອງອົງພະຜູ້ເປັນເຈົ້າ ໄດ້ຍິນສຽງຂອງຜູ້ລ້ຽງ ເໝືອນດັ່ງແກະທີ່ໄດ້ຍິນສຽງຂອງເຈົ້າຂອງຂອງຕົນ ແລ້ວກໍຢາກຕອບສະໜອງ ຢາກແລ່ນໄປຫາ. ນີ້ ລາງຄົນໄດ້ມາເຊື່ອອົງພະຜູ້ເປັນເຈົ້າ ຍ້ອນວິທີທາງເຫຼົ່ານີ້ ແມ່ນປຽບຄືດັ່ງທີ່ແກະໄດ້ຍິນສຽງເຈົ້າຂອງໄດ໋ເດີ. ໂອເຄ ມາເບິ່ງບາດນີ້ ໃນຕອນຕໍ່ໄປເພິ່ນເວົ້າກ່ຽວກັບເງິນທີ່ໄດ້ເສຍໄປ ແລະ ກັບຄືນມາຫາເຈົ້າຂອງຢ່າງໃດ. ຟັງຄັກໆໃນທີ່ນີ້ ເງິນບໍ່ສາມາດທີ່ຈະໄດ້ຍິນສຽງ ເງິນບໍ່ສາມາດທີ່ຈະກັບຄືນມາໄດ້. ເຈົ້າຂອງຈຳເປັນຈະຕ້ອງໄດ້ໄປພົບ ແລ້ວກໍຄຸບເອົາໄດ໋. ໄປພົບເຫັນແລ້ວ ໂອ້ຍ ດີໃຈ ພົບແລ້ວ ເຫັນແລ້ວ ໄດ້ແລ້ວນີ້ ເພາະວ່າເງິນບໍ່ສາມາດກັບຄືນມາໄດ້ເອງເດ້. ອັນນີ້ແມ່ນປຽບດັ່ງແນວໃດເນາະ ເຈົ້າຂອງເງິນຕ້ອງອອກໄປຊອກຫາ ແລະ ຕ້ອງໄດ້ພົບເອງ. ເງິນບໍ່ສາມາດຈະໄດ້ຍິນສຽງ ແລະ ຈະບໍ່ສາມາດກັບຄືນມາເອງໄດ້. ຈະມີຄົນທີ່ວ່າໄດ້ເຊື່ອໃນອົງພະຜູ້ເປັນເຈົ້າໃນລັກສະນະແບບນັ້ນ. ຍົກຕົວຢ່າງວ່າງ່າຍ ຄືເດັກນ້ອຍທີ່ບໍ່ຮູ້ດຽງສາ ບໍ່ສາມາດຕັດສິນໄດ້ ແລະ ລາງເທື່ອຕ້ອງເສຍຊີວິດກ່ອນທີ່ວ່າຮູ້ຄວາມ. ນີ້ ອັນນີ້ກໍປຽບເໝືອນດັ່ງທີ່ເງິນເນາະ ບໍ່ສາມາດກັບຄືນມາໄດ້ ບໍ່ສາມາດຕັດສິນໃຈໄດ້. ຟັງຄັກໆ ໃນເບື້ອງຕົ້ນເພິ່ນວ່າແນວໃດ? ພະອົງຊົງມາເພື່ອໂຜດຜູ້ໄພ່ພົນຂອງພະອົງ ເພື່ອຊ່ວຍຜູ້ທີ່ຫຼົງເສຍໄປໃຫ້ລອດພົ້ນ. ນີ້ ຈັ່ງຊັ້ນເຮົາຈຶ່ງບໍ່ສາມາດທີ່ຈະຕັດສິນໄດ້ວ່າເຂົາຈະໄປສະຫວັນບໍ່ ຫຼືເຂົາຈະໄປນະລົກ, ແຕ່ເຮົາໝັ້ນໃຈໄດ້ວ່າອົງພະເຢຊູຄຣິດມາເພື່ອຊ່ອຍຜູ້ທີ່ຫຼົງເສຍໄປ. ນັ້ນກໍຄືເດັກນ້ອຍນີ້ ໂອ້ ຂ້າພະເຈົ້າເຊື່ອໝັ້ນວ່າແນວໃດກໍແມ່ນລໍຖ້າເຮົາຢູ່ທີ່ຟ້າສະຫວັນແລ້ວ. ເພາະວ່າຫຍັງ? ເພາະວ່າອົງພະເຢຊູຄຣິດກໍມາໂຜດພວກເຂົາ ເໝືອນດັ່ງທີ່ເງິນບໍ່ສາມາດກັບຄືນມາໄດ້, ບໍ່ສາມາດທີ່ຈະໄດ້ຍິນສຽງ, ບໍ່ສາມາດທີ່ຈະຕັດສິນໄດ້ເນາະ, ໃນເມື່ອເຂົາຫາກເສຍຊີວິດກ່ອນທີ່ຈະຮູ້ຄວາມ. ຂ້າພະເຈົ້າກໍເຊື່ອໝັ້ນວ່າ ໂອ້ ພະເຈົ້າໄດ້ຮັບເອົາເຂົາໄປຢູ່ນຳ. ໂອເຄ ມີອີກທ່ານໜຶ່ງ ທ່ານໂປໂລເນາະ, ຜູ້ນີ້ກໍດື້ຂະໜາດແຫຼະ ບໍ່ຟັງແຫຼະ ໂຈມຕີເນາະ ໄລ່ປາບປາມພວກຄຣິສຕຽນ, ເອົາສື່ເຂົ້າມາເພື່ອຈັບເຂົ້າຄຸກ, ເພື່ອທໍລະມານເຂົາ, ເພື່ອຂົ່ມເຫງເຂົາຫຍັງຕ່າງໆ. ເຮັດແນວໃດກໍແມ່ນບໍ່ຟັງແຫຼະຜູ້ນີ້, ພະເຈົ້າໄປຄຸບເອົາ ໃຫ້ເຫັນລັດສະໝີຂອງພະເຈົ້າ ຈົນຍອມ. ສຽງພະອົງນີ້ແມ່ນໃຜ? ເຮົານີ້ແມ່ນເຢຊູທີ່ເຈົ້ານຳຂົ່ມເຫງຫັ້ນແຫຼະ, ພະເຢຊູວ່າເດ້. ຈື່ບໍ່ໃນກິດຈະການບົດທີ 9? ພີ່ນ້ອງທີ່ຮັກຂອງພະເຈົ້າ, ລາງຄົນໄດ້ມາເຊື່ອພະເຈົ້າຍ້ອນແນວນັ້ນໄດ໋, ຍ້ອນວ່າພະເຈົ້າໄປຄຸບເອົາ. ມີທ່ານໜຶ່ງ ວໍເຕີ ບຣິກ ເພິ່ນກ່າວຄຳພະຍານ, ອາຍຸຂອງເພິ່ນ 99 ປີຈຶ່ງໄດ້ເຊື່ອ. ເພິ່ນເກີດຢູ່ໃນຄອບຄົວຄຣິສຕຽນ. ຜົນສຸດທ້າຍໃຫຍ່ມາຂະໜາດໜຶ່ງແລ້ວ ເພິ່ນມີພີ່ນ້ອງເພິ່ນເສຍຊີວິດ, ຄຽດໃຫ້ພະເຈົ້າ ແລ້ວກັບໄປຕໍ່ຕ້ານກັບພະເຈົ້າ, ໄປບອກຄົນ, ໄປໂຕ້ວາທີກັບພວກຄຣິສຕຽນ, ຍົວະໃຫ້ເຂົາໜີຈາກພະເຈົ້າ. 80 ກວ່າປີເພິ່ນໃຊ້ເວລາ. ຜົນສຸດທ້າຍອາຍຸ 99 ປີ ພະເຈົ້າໃຫ້ເຫັນລິດອຳນາດຂອງພະອົງຢ່າງອັດສະຈັນ. ເພິ່ນຮ້ອງໄຫ້ເລີຍ, ເຮັດຜິດຕໍ່ພະເຈົ້າຫຼາຍ, ຂໍໃຫ້ພະເຈົ້າຈົ່ງໄດ້ເອີ້ນເອົາເຂົາຜູ້ທີ່ຂ້ານ້ອຍໄດ້ນຳພາເຂົາໄດ້ຫຼົງຜິດຈາກພະອົງນັ້ນກັບຄືນມານະ. ຢ່າງຕ່າງເພິ່ນກໍໄດ້ຮັບເຊື່ອ. ຟັງຄັກໃນທີ່ນີ້ ລາງຄົນເຖິງຂະໜາດນັ້ນເດ້. ແຕ່ວ່າຖ້າຫາກວ່າເປັນໄພ່ພົນຂອງພະອົງນັ້ນນະ ພະເຈົ້າຊິຊອກທຸກວິທີທາງ. ຖ້າວ່າເປັນເໝືອນດັ່ງທີ່ເງິນເສຍ ພະເຈົ້າຈະໄປຂຸບເອົາ ໂດຍໃຫ້ເຫັນສິ່ງທີ່ອັດສະຈັນແບບນີ້ແຫຼະເນາະ. ຫຼືລາງຄົນກໍມີປະສົບການບັນຫາໜັກ ໂອ້ ບໍ່ມີທາງອອກແລ້ວ ບໍ່ມີທາງໄປແລ້ວ ອວຍໜ້າຫາພະເຈົ້າ ລອງເບິ່ງກ່ອນນາ. ນີ້ ອັນນັ້ນກໍແມ່ນປຽບດັ່ງເງິນໃດ ແລະແມ່ນພະເຈົ້າໄປຂຸບເອົາ ພະເຈົ້າໃຊ້ສະພາບການອັນເພື່ອໃຫ້ເຂົາບໍ່ມີທາງໄປແລ້ວ ເພື່ອຈະໄດ້ກັບຄືນມາຫາອົງພະຜູ້ເປັນເຈົ້າເນາະ. ເຊັ່ນຍົກຕົວຢ່າງຄືຂ້າພະເຈົ້າຜູ້ໜຶ່ງໄດ້ຢູ່ໃນນີ້ ເຊັ່ນວ່າເປັນອົບພະຍົບນີ້ ນີ້ເປັນອົບພະຍົບ ເວົ້າງ່າຍໆ ຕັ້ງແຕ່ກີ້ ຂ້າພະເຈົ້າຮອດຕອນນັ້ນໄປຮຽນຢູ່ໃນວັດໃນວາພຸ້ນໄດ໋ 2-3 ປີໄດ໋ເນາະ. ຂ້າພະເຈົ້າເຄັ່ງຄັດໄດ໋ ເລື່ອງຮີດຄອງປະເພນີ ເລື່ອງສາສະໜານີ້ ໂອ້ຍ ຂ້ອຍຜູ້ໜຶ່ງແລ້ວ ເຈົ້າຊິມາເວົ້າເລື່ອງພະເຢຊູ ໂອ້ ຂ້ອຍບໍ່ຫົວຊາແລ້ວ. ແຕ່ພະເຈົ້າໃຊ້ສະພາບການບ້ານເມືອງ ເຮັດໃຫ້ຂ້າພະເຈົ້າ ຊຶ່ງເປັນຄົນຂີ້ຢ້ານທີ່ສຸດ ເປັນຫຍັງຈຶ່ງໄດ້ໂຕນໜີ? ໂອ້ ເປັນຕາງຶດ ບັດເບິ່ງຄືນຫຼັງນະ ພະເຈົ້ານຳພາມາແທ້ໆ. ພະເຈົ້າໃຊ້ສະພາບການນັ້ນໃຫ້ຂ້າພະເຈົ້າໄດ້ຕຳຝາເລີຍ ເພາະວ່າພະເຈົ້າຢາກໂຜດເອົາຂ້າພະເຈົ້ານີ້ໄດ້ຄືນຫາພະອົງໄດ້. ແຕ່ມີຫຼາຍຄົນບາດນີ້ກໍໄດ້ໜີຈາກບ້ານເກີດເມືອງນອນເນາະ, ມີຫຼາຍຄົນທີ່ໄດ້ມີຄຣິສຕຽນເປັນສະປອນເຊີດູແລເບິ່ງແຍງ ກໍລືມບຸນຄຸນເຂົາໄປ. ລາງຄົນກໍບໍ່ລືມບຸນຄຸນ ແຕ່ວ່າບໍ່ຟັງໃນຄຳສອນ ບໍ່ໄດ້ຍິນສຽງເລີຍນະ ທີ່ວ່າເຂົາເຈົ້າເປັນພະຍານ. ບໍ່ວາງຄຳຖາມເລີຍວ່າ ເປັນຫຍັງເຂົາຈຶ່ງຮັກເຮົາ? ເປັນຫຍັງເຂົາຈຶ່ງດູແລເຮົາ? ທັງໆທີ່ບໍ່ຮູ້ຈັກກັນ ເປັນຫຍັງເຂົາຈຶ່ງມາບົວລະບັດຮັບໃຊ້ໃນຄອບຄົວເຮົາ? ບໍ່ຄິດເລີຍ. ໂງ່ໄປຫາທາງເກົ່າ ໄປຫາຜີຫາສາງ ໄປຫາງົມທາງເກົ່າພຸ້ນເລີຍ. ຫຼາຍຄົນທີ່ພະເຈົ້ານຳພາໃຫ້ມີຊີວິດລອດພົ້ນມາ ໃນເມື່ອພວກເຮົາໄດ້ປົບໜີຈາກບ້ານເກີດເມືອງນອນ, ແຕ່ຫຼາຍຄົນບໍ່ຫົວຊາເລີຍ. ຂ້າພະເຈົ້າຜູ້ໜຶ່ງທີ່ວ່າໄດ້ເປັນອົບພະຍົບ ແລະ ພະເຈົ້າໄປຂຸບເອົາ. ໃນເມື່ອໄປຂຸບເອົາມາແລ້ວ ກໍມີຄວາມສົນໃຈ ກໍມີຄວາມປາດຖະໜາຢາກຮູ້ຈັກວ່າສະພາບການຊີວິດນີ້ເປັນແນວໃດ, ຄຳສອນຂອງພວກນີ້ນີ້ເປັນແນວໃດ. ພີ່ນ້ອງທີ່ຮັກຂອງພະເຈົ້າ, ລາງຄົນກໍເຈັບໄຂ້ໄດ້ປ່ວຍ ບໍ່ມີທາງໄປແລ້ວ, ເຮັດແນວໃດກໍບໍ່ຫວິດແລ້ວ, ມາຫາພີ່ນ້ອງຄຣິສຕຽນ ອະທິຖານເຜື່ອຂ້ອຍແດ່. ພີ່ນ້ອງກໍອະທິຖານເຜື່ອ, ພີ່ນ້ອງກໍບອກວ່າ ຂ້ອຍນີ້ປົວເຈົ້າບໍ່ໄດ້ເດ້, ມີແຕ່ພະເຈົ້າເທົ່ານັ້ນໄດ້ປົວໄດ້. ອະທິຖານເຜື່ອ ຂໍໃຫ້ພະເຈົ້າປົວໄດ້ຕາມນ້ຳພະໄທພະອົງ. ບາງຄົນກໍໄດ້ຮັບການອັດສະຈັນເດ້ ດີ ຫາຍເຊົາ ມາເຊື່ອພະເຈົ້າ. ນີ້ເດ້ ໃນລັກສະນະແບບນັ້ນເດ້. ລາງຄົນບໍ່ມີທາງອອກແລ້ວໃນຊີວິດເນາະ, ມີບັນຫາໃນຄອບຄົວສ່ວນຕົວຫຍັງຕ່າງໆ, ຜົນສຸດທ້າຍກໍເຂົ້າໃຈ ແລ້ວກໍຮູ້ຈັກສະພາບການຫັນໜ້າມາຫາອົງພະຜູ້ເປັນເຈົ້າ. ນີ້ໄດ໋ ສະພາບທີ່ວ່າກັບຄືນມາແບບເງິນເສຍນະເນາະ. ບາດນີ້ແບບລູກເສຍ ບາດລູກຫຼົງທາງ, ລູກນີ້ຮູ້ເມື່ອຄີງເອງວ່າຕົນເອງເປັນຄົນຜິດ ຈຶ່ງກັບໃຈເສຍໃໝ່ ແລ້ວກັບຄືນເຮືອນ. ນີ້ເດ້ ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ກະສຳຄັນເດີ້. ລາງຄົນນີ້ ໃນເມື່ອເຮົາເຮັດນຳແນວເກົ່າໄປ, ເຮັດນຳຮີດຄອງປະເພນີໄປ, ເຮັດນຳສາສະໜາທີ່ເຄີຍເຮັດໄປ, ຜົນສຸດທ້າຍແລ້ວກໍມາວາງຄຳຖາມວ່າ ເຮົານີ້ມີຄວາມຫວັງອັນໃດຫວາ? ໃນເມື່ອຕາຍຈາກໂລກນີ້ໄປນີ້ ເຮົາຊິໄດ້ອີ່ຫຍັງຫວາ? ກໍເລີຍຄິດເລີຍຄຳໜຶ່ງ, ໂອ້ ເປັນຫຍັງຫວາ ເຮົາຈຶ່ງໄປເຄົາລົບກາບໄຫວ້ແມ່ນແຕ່ມະນຸດດ້ວຍກັນ? ລາງເທື່ອລາງຄົນນະຢູ່ໃນໂລກນີ້ ມີລູກມີເມຍຈັກເທົ່າໃດຄົນ ຫຼິ້ນກິນວ່າຊັ້ນເນາະ, ຜົນສຸດທ້າຍເພິ່ນໃນເມື່ອໄປບວດໄປຫຍັງແລ້ວ ພາກັນໄປກົ້ມຂາບ ບາດນີ້ກໍເລີຍຄິດ, ກໍເລີຍເຮັດໃຫ້ເພິ່ນຄິດ, ເພິ່ນຄິດວ່າ ເອີ ຄືເປັນແນວນີ້ຫວາ? ໃນເມື່ອເພິ່ນຫາກເປັນແນວນັ້ນ ເພິ່ນເອງຫາກຊິໄປຢູ່ໃສຊັ້ນ? ຄຳວ່າເພິ່ນຊິສົ່ງເຮົາໄປສະຫວັນ ເພິ່ນເອງຊິໄປໃສ? ຫຼືວ່າມະນຸດໄປສ້າງນີ້ສ້າງນັ້ນຂຶ້ນມາ ເຮົາໄປກາບໄປໄຫວ້, ເຮົາເຮັດຂຶ້ນມາ ເຮົາພັດໄປກາບໄປໄຫວ້ສິ່ງນີ້, ເຮັດໃຫ້ຄິດບາດນີ້. ຄຳເຮັດໃຫ້ຄິດລະຮູ້ເມື່ອຄີງ ເໝືອນດັ່ງລູກທີ່ຫຼົງທາງຈາກພໍ່. ຟັງຄັກເດີທີນີ້, ພໍ່ບໍ່ໄດ້ນຳໄປດຶງລູກຄືນມາໃດ໋, ພໍ່ບໍ່ໄດ້ໄປຍົວະເຍົາເອົາຄືນມາ, ບໍ່, ແຕ່ພໍ່ລໍຖ້າຢູ່. ອັນປຽບເໝືອນພະເຈົ້າຊົງລໍຖ້າພວກເຮົາໃຫ້ເປັນຜູ້ທີ່ຕື່ນຕົວກ່ຽວກັບໃນສິ່ງທີ່ພວກເຮົາເຮັດ, ໃນສິ່ງທີ່ພວກເຮົາເຊື່ອ, ເພື່ອພວກເຮົາຈະໄດ້ກັບຄືນຫາພະອົງ. ພີ່ນ້ອງເອີຍ, ຖ້າຫາກວ່າກັບຄືນຫາພະອົງແລ້ວເນາະ, ພະອົງຊົງຮັກເດີ. ພະອົງບໍ່ປະຕິເສດໃດ. ພະອົງຍິນດີທີ່ຈະໃຫ້ອະໄພ. ຈັ່ງຊັ້ນ ພີ່ນ້ອງທີ່ຮັກຂອງພະເຈົ້າ, ຂ້າພະເຈົ້າຈຶ່ງຢາກໜູນໃຈພີ່ນ້ອງພວກເຮົາເດີ ໃຫ້ພິນິດພິຈາລະນາວ່າພີ່ນ້ອງຫັ້ນນະ ຊິໄດ້ມາຫາອົງພະຜູ້ເປັນເຈົ້າດ້ວຍວິທີໃດ. ທັງສາມທີ່ຫຼົງໄປເສຍນັ້ນ ມີສິ່ງສຳຄັນກໍຄື ທຸກສິ່ງແມ່ນມີເຈົ້າຂອງຢູ່ແລ້ວ, ເຊັ່ນວ່າແກະ ກໍມີຜູ້ລ້ຽງຂອງຕົນນຳຊອກຫາເນາະ, ເງິນກໍມີເຈົ້າຂອງຊັບນັ້ນ ເພິ່ນກໍຊອກຫາຈົນໄປຂຸບເອົາ ເພາະວ່າເງິນບໍ່ສາມາດກັບຄືນມາໄດ້ເດ້. ພະເຈົ້າໄດ້ໃຫ້ມີສິ່ງທີ່ອັດສະຈັນໃນຊີວິດເກີດຂຶ້ນ. ແລະ ລູກຊາຍກໍມີພໍ່ທີ່ລໍຄອຍຢູ່ ປ່ອຍອັນນີ້ ແມ່ນໃຫ້ລູກຊາຍໄດ້ມີຄວາມຮູ້ສຶກວ່າໃນສິ່ງທີ່ຕົນເອງເຮັດໄປນັ້ນ ແມ່ນຜິດແລ້ວຕໍ່ພະເຈົ້າ, ແມ່ນຜິດແລ້ວຕໍ່ທິດທາງ, ຈຶ່ງຢາກກັບຄືນມາຫາອົງພະຜູ້ເປັນເຈົ້າ. ຂ້າພະເຈົ້າໄດ້ອ່ານມາແລ້ວ ສຳພໍພະອົງຈຶ່ງຍົກສາມຄຳອຸປະມານີ້ໃຫ້ຟັງ ແລະ ມີເນື້ອໃນສັດສ່ວນຢ່າງດຽວກັນ ນັ້ນກໍຄື ຄົນທີ່ມາຫາອົງພະຜູ້ເປັນເຈົ້າ ແມ່ນມາຫາພະອົງໂດຍຫຼາຍວິທີທາງ. ລາງຄົນກໍແມ່ນຕ້ອງໄດ້ໄປຂຸບເອົາ, ແມ່ນມີເຫດການເກີດຂຶ້ນຢ່າງອັດສະຈັນ. ຊັ້ນມີເພງໜຶ່ງທີ່ຂ້າພະເຈົ້າໄດ້ຮ້ອງ, ພີ່ນ້ອງລາງຄົນກໍໄດ້ຟັງມາຫຼາຍເທື່ອຫຼາຍທີແລ້ວ, ແຕ່ວ່າຂ້າພະເຈົ້າກໍຢາກໃຫ້ພີ່ນ້ອງໄດ້ຊົມຊື່ນເບີກບານນຳກັນອີກ ກ່ຽວກັບເລື່ອງລູກທີ່ຫຼົງທາງໄປເນາະ ແລະ ໄດ້ກັບຄືນມາຫາຜູ້ທີ່ເປັນພໍ່ເນາະ. ໂອເຄ ໃຫ້ພີ່ນ້ອງຟັງນຳກັນເດີ. ຢາກອວຍພອນ ຈັກໜ້ອຍແລ້ວເຮົາກັບມາສັ່ງລາກັນເນາະ. ໃນບົດທີ 15 ລູກາພະຄຣິສຕະທຳ ຂໍໃຫ້ພວກເຮົາຈົດຈຳ ພະທຳຄຳອຸປະມາ ພະຄຣິດສັ່ງສອນ ເປັນພອນແກ່ປວງປະຊາ ຜູ້ເຊື່ອຈະໄດ້ຊີວາ ອຳມະຕະສົດຊື່ນສົມຫວັງ. ມີບິດາທ່ານໜຶ່ງ ຊຶ່ງມີລູກຊາຍສອງຄົນ ຜູ້ນ້ອງທ່ຽວມາວຽນວົນ ສັບສົນຂໍແບ່ງມູນມັງ ພໍ່ກໍຈັດຫາ ແບ່ງມາບໍ່ໄດ້ປິດບັງ ລູກຊາຍຈຶ່ງອອກເດີນທາງ ບໍ່ຍອມຟັງຄຳວອນບິດາ. ເວລາພົ້ນຜ່ານມານານກໍຜ່ານເງິນທອງ ຊີວິດແສນເສົ້າໝົ່ນໝອງ ພີ່ນ້ອງກໍຫ່າງສາຍຕາ ໄຮ້ທີ່ອາໄສ ຫົວໃຈຄິດເຖິງບິດາ ເລີຍຕັດສິນໃຈຄືນມາ ກາບເທົ້າບິດາ ລູກຄິດພັງໄປ. ພໍ່ລໍຄອຍຢູ່ບ້ານ ລໍວັນລູກຊາຍກັບຄືນ ພົບແລ້ວຈິດໃຈຊົມຊື່ນ ດັ່ງລູກຄືນມາຈາກຄວາມຕາຍ. ເໝືອນອົງພະເຈົ້າລໍເຮົາໃຫ້ຕັດສິນໃຈ ຮັບເຊື່ອພະເຢຊູໄວ້ ພະເຈົ້າອະໄພໃຫ້ເຮົາທຸກຄົນ. າທ່ານໜຶ່ງ ຊຶ່ງມີລູກຊາຍສອງຄົນ ຜູ້ນ້ອງທ່ຽວມາວຽນວົນ ສັບສົນຂໍແບ່ງມູນມັງ ພໍ່ກໍຈັດຫາ ແບ່ງມາບໍ່ໄດ້ປິດບັງ ລູກຊາຍຈຶ່ງອອກເດີນທາງ ບໍ່ຍອມຟັງຄຳວອນບິດາ. ເວລາພົ້ນຜ່ານມານານ ກໍຜ່ານເງິນທອງ ຊີວິດແສນເສົ້າໝົ່ນໝອງ ພີ່ນ້ອງກໍຫ່າງສາຍຕາ ໄຮ້ທີ່ອາໄສ ຫົວໃຈຄິດເຖິງບິດາ ເລີຍຕັດສິນໃຈຄືນມາ ກາບເທົ້າບິດາ ລູກຜິດພັ້ງໄປ. ພໍ່ລໍຄອຍຢູ່ບ້ານ ລໍວັນລູກຊາຍກັບຄືນ ພົບແລ້ວຈິດໃຈຊົມຊື່ນ ດັ່ງລູກຄືນມາຈາກຄວາມຕາຍ ເໝືອນອົງພະເຈົ້າ ລໍເຮົາໃຫ້ຕັດສິນໃຈ ຮັບເຊື່ອພະເຢຊູໄວ້ ພະເຈົ້າອະໄພໃຫ້ເຮົາທຸກຄົນ. ເອເມນ. ຂອບຄຸນສັນເສີນພະເຈົ້າ. ພີ່ນ້ອງທີ່ຮັກຂອງພະເຈົ້າ, ໂດຍອີງໃສ່ຢູ່ໃນພະທຳຄຳສອນຂອງພະອົງ, ໃນຜູ້ອື່ນຄວາມລອດພົ້ນບໍ່ມີເດີ້, ຊິແມ່ນໃຜກໍຢ່າ. ດ້ວຍວ່າບໍ່ມີນາມຊື່ອື່ນໃດທົ່ວໃຕ້ຟ້າທີ່ພະເຈົ້າຊົງປະທານໃຫ້ແກ່ມະນຸດ ເພື່ອເຮົາທັງຫຼາຍຕ້ອງໄດ້ພົ້ນ. ພະນາມດຽວເທົ່ານັ້ນທີ່ຊ່ວຍມະນຸດໄດ້ ຄືອົງພະເຢຊູຄຣິດ. ອັນນີ້ບໍ່ແມ່ນຂ້າພະເຈົ້າເວົ້າເອົາເອງ. ຄັນພີ່ນ້ອງບໍ່ມັກ ກໍແມ່ນໄປຕໍ່ສູ້ ໄປເວົ້າ ໄປຖົກຖຽງນຳພະເຢຊູພຸ້ນແຫຼະ, ເພາະວ່າຢູ່ໃນພະທຳຄຳສອນຂອງພະອົງ, ພະອົງຊົງສອນຢ່າງນັ້ນ. ອັນນີ້ພວກເຮົາເປັນຫ່ວງ ແລະ ກໍຮັກພີ່ນ້ອງລູກຫຼານຫຼາຍກ່ຽວກັບເລື່ອງນີ້. ໂອເຄ ສະບາຍດີພີ່ນ້ອງເໝິດທຸກໆຄົນເນາະ, ຄອບຄົວຂອງອາຈານຍືນ ແລະກະຫຼານໃພ້ແດ່ ກະຫຼານສາວແດ່ ທີ່ມີໂອກາດໄດ້ເຂົ້າມາ. ດີໃຈຫຼາຍທີ່ພີ່ນ້ອງລູກຫຼານໄດ້ມີໂອກາດໄດ້ຍິນໄດ້ຟັງຂ່າວປະເສີດ. ອັນນີ້ແມ່ນຂອງແທ້ຈາກອົງພະຜູ້ເປັນເຈົ້າເດີ້. ຢາກໜູນໃຈແທ້ໆ ໃຫ້ພາກັນເຊື່ອ ແລະ ວາງໃຈໃນພະອົງເນາະ, ໃຫ້ໄດ້ພົບພະອົງ ໃຫ້ໄດ້ມີຄວາມຫວັງນຳພະອົງ, ເພາະວ່າໃນໂລກນີ້ເຮົາກໍຢູ່ເປັນພຽງແຕ່ຊົ່ວຄາວ. ຢ່າສູ່ຕິດຕາມນຳຂະບວນການຊື່ໆ, ແຕ່ໃຫ້ຮູ້ຄວາມຈິງວ່າພະເຈົ້າອົງທ່ຽງແທ້ນັ້ນມັນມີຈິງ ແລະ ຜູ້ໂຜດມະນຸດສະໂລກນັ້ນມັນມີຈິງແທ້ ຄືອົງພະເຢຊູຄຣິດ. ໂອເຄ ຂໍໃຫ້ພະເຈົ້າຄຸ້ມຄອງປົກປ້ອງຮັກສາຢູ່ໃນພະຄຸນ ແລະ ຄວາມຮັກຂອງພະອົງ ແລະ ກໍຂໍໃຫ້ພະອົງໄດ້ຊົງອວຍພອນໃຫ້ພວກເຮົາໄດ້ພົບກັນອີກຕາມນ້ຳພະໄທພະອົງ. ເອເມນ. ສະບາຍດີ.